ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຮອບຮູ້ຮອບທິດ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳເອົາຂໍ້ມູນຂ່າວສານທາງດ້ານເສດຖະກິດ, ການຄ້າ ແລະ ການລົງທຶນ ແລະ ລວມໄປເຖິງສາລະໜ້າຮູ້ຕ່າງໆ, ບໍ່ວ່າຈະເປັນສາລະໜ້າຮູ້ກ່ຽວກັບເລື່ອງຂອງຄວາມງາມ ແລະ ສຸຂະພາບ ມາໃຫ້ທີ່ທ່ານໄດ້ຕິດຕາມຊົມເປັນປະຈຳທາງໂທລະພາບແຫ່ງຊາດລາວຊ່ອງ 3 ແລະ ສຳລັບໃນມື້ນີ້ທາງລາຍການຂອງພວກເຮົາກໍຈະນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວ, ໂດຍສະເພາະແລ້ວກໍແມ່ນສະຖານທີ່ທ່ອງທ່ຽວທາງພາກເໜືອຂອງປະເທດລາວ ຢູ່ທີ່ເມືອງກາສີ ແຂວງວຽງຈັນ, ໂດຍສະເພາະກໍແມ່ນສະຖານທີ່ທ່ອງທ່ຽວບໍ່ນ້ຳອຸ່ນກາສີຣີສອດ, ເຊິ່ງວ່າເປັນສະຖານທີ່ທ່ອງທ່ຽວທີ່ວ່າຢາກໃຫ້ຫຼາຍໆທ່ານນັ້ນໄປສຳຜັດດ້ວຍຕົວທ່ານເອງ ແລະ ໃນມື້ນີ້ທາງລາຍການຂອງພວກເຮົາກໍຈະນຳສະເໜີໃຫ້ບັນດາທ່ານນັ້ນໄດ້ຕິດຕາມຊົມ, ແຕ່ວ່າຈະມີຄວາມສວຍງາມຄືແນວໃດ, ເອົາເປັນວ່າຕອນນີ້ເຊີນທ່ານຕິດຕາມຊົມ. ຫຼາຍທ່ານຖ້າຄິດວ່າຢາກຈະອາບນ້ຳອຸ່ນ ຫຼື ແຊ່ນ້ຳອຸ່ນ ແມ່ນຕ້ອງໄດ້ເດີນທາງໄປທີ່ແຂວງພາກເໜືອ ເຊັ່ນ ແຂວງຊຽງຂວາງ ຫຼື ແຂວງຫົວພັນ, ເຊິ່ງເປັນແຂວງທີ່ຂຶ້ນຊື່ໃນເລື່ອງທີ່ມີສະຖານທີ່ນ້ຳອຸ່ນຫຼາຍ. ແຕ່ການທີ່ຈະເດີນທາງໄປຮອດສະຖານທີ່ເຫຼົ່ານັ້ນ ແມ່ນຕ້ອງໄດ້ໃຊ້ເວລາຫຼາຍຊົ່ວໂມງຈຶ່ງຈະຮອດ. ສຳລັບຜູ້ທີ່ບໍ່ຢາກເສຍເວລາຂີ່ລົດໄປຮອດພຸ້ນ, ກໍມີອີກໜຶ່ງສະຖານທີ່ທ່ອງທ່ຽວທີ່ຢາກແນະນຳໃຫ້ທ່ານໄດ້ຮັບຮູ້, ນັ້ນກໍຄື ບໍ່ນ້ຳອຸ່ນກາສີຣີສອດ, ເຊິ່ງຕັ້ງຢູ່ບ້ານນ້ຳແກ່ນ ເມືອງກາສີ ແຂວງວຽງຈັນ, ຫ່າງຈາກນະຄອນຫຼວງວຽງຈັນປະມານ 250 ກິໂລແມັດ ແລະ ຫ່າງຈາກຕົວເມືອງກາສີປະມານ 20 ກິໂລແມັດ, ລຽບຕາມເສັ້ນທາງເລກທີ 13 ເໜືອ. ອີງຕາມການສຳພາດຂອງທ່ານນາງ ວຽງລະຕີ ວົງປີຊາ ຜູ້ອຳນວຍການສະຖານທີ່ທ່ອງທ່ຽວບໍ່ນ້ຳອຸ່ນກາສີຣີສອດ ໃຫ້ຮູ້ວ່າ ບໍ່ນ້ຳອຸ່ນແຫ່ງນີ້ເປັນບໍ່ນ້ຳອຸ່ນທຳມະຊາດຂະໜາດໃຫຍ່, ເປັນສະຖານທີ່ທ່ອງທ່ຽວທີ່ຂຶ້ນຊື່ຂອງເມືອງກາສີ, ເຊິ່ງໄດ້ເປີດໃຫ້ບໍລິການແກ່ນັກທ່ອງທ່ຽວມາແຕ່ປີ 2005. ແຕ່ທ່ານນາງ ວຽງລະຕີ ໄດ້ເຂົ້າມາພັດທະນາຕໍ່ໃນປີ 2015 ໂດຍໄດ້ສ້າງສິ່ງອຳນວຍຄວາມສະດວກຫຼາຍຢ່າງໃຫ້ແກ່ນັກທ່ອງທ່ຽວ ເຊັ່ນ ສ້າງສະຖານທີ່ພັກແຮມໄວ້ໃຫ້ກັບນັກທ່ອງທ່ຽວໄດ້ພັກຜ່ອນ, ມີຮ້ານອາຫານໄວ້ຄອຍບໍລິການ, ມີອ່າງນ້ຳອຸ່ນໃຫ້ນັກທ່ອງທ່ຽວໄດ້ລົງອາບ, ມີບ່ອນແຊ່ນ້ຳອຸ່ນທີ່ສະອາດ ແລະ ມີທິວທັດທຳມະຊາດທີ່ສວຍງາມ. ເວົ້າໄດ້ວ່າການທີ່ໄດ້ມາທ່ຽວສະຖານທີ່ແຫ່ງນີ້ ແມ່ນຈະໄດ້ສຳຜັດກັບກິ່ນອາຍແຫ່ງຄວາມເປັນທຳມະຊາດຢ່າງແນ່ນອນ, ເພາະມີພູຜາປ່າໄມ້ອ້ອມຮອບສະຖານທີ່ດັ່ງກ່າວ. ໂດຍລວມເລີຍຊະ ມັນມີຫຼາຍເຊັ່ນຄົນແລ້ວ ບໍ່ນ້ຳອຸ່ນນີ້ນະ, ແຕ່ວ່າແຕ່ເກົ່າຫັ້ນບໍ່ມີໃຜມີເງື່ອນໄຂທີ່ຈະມາພັດທະນາ, ກະຮູ້ກັນມາຫຼາຍບັນພະບຸລຸດແຕ່ສະໄໝໃດໆມາພຸ້ນແຫຼະ. ບັດນີ້ຈົນວ່າມາຮອດປີ 2004 2005 ບັດນີ້ທາງຄອບຄົວຫັ້ນກໍເລີຍເຫັນວ່າ ໂອ້ ບ່ອນນີ້ເໝາະສົມເນາະກັບການພັດທະນາໃນອະນາຄົດ ເລື່ອງເປັນແຫຼ່ງທ່ອງທ່ຽວ, ແລ້ວກໍເລີຍວ່າພ້ອມໃຈກັນນັ້ນປະກອບເອກະສານ ສະເໜີນຳກັນຈັດຕັ້ງເພິ່ນ ເພື່ອອະນຸຍາດເຮັດເປັນແຫຼ່ງທ່ອງທ່ຽວ, ພັດທະນາແຫຼ່ງທ່ອງທ່ຽວໃຫ້ເມືອງກາສີເຮົາ. ສະນັ້ນ 2015 ມາພວກເຮົາກໍໄດ້ຮັບການອະນຸຍາດໃຫ້ບຸກເບີກແຫຼ່ງທ່ອງທ່ຽວດັ່ງກ່າວນີ້ໃຫ້ເປັນແຫຼ່ງທ່ອງທ່ຽວຂອງເມືອງກາສີເຮົາ ຈົນຮອດປັດຈຸບັນນີ້. ຈຸດພິເສດຂອງບໍ່ນ້ຳອຸ່ນແຫ່ງນີ້ແມ່ນມີອຸນຫະພູມ 40 ອົງສາ, ເປັນອຸນຫະພູມທີ່ເໝາະສົມໃຫ້ແກ່ນັກທ່ອງທ່ຽວໃນການລົງແຊ່ ລົງອາບ ໂດຍບໍ່ຈຳເປັນຕ້ອງໄດ້ປະສົມນ້ຳເຢັນເລີຍ, ເພາະນ້ຳໃນບໍ່ແມ່ນຈະບໍ່ຮ້ອນຫຼາຍ, ເຊິ່ງເພິ່ນກໍໄດ້ແບ່ງອອກເປັນສອງອ່າງໄວ້ໃຫ້ກັບນັກທ່ອງທ່ຽວໄດ້ໃຊ້ບໍລິການ. ສ່ວນລາຄາໃນການບໍລິການ ຖ້າເປັນນັກທ່ອງທ່ຽວທົ່ວໄປທີ່ເຂົ້າມາໃຊ້ບໍລິການ ແມ່ນຈະຄິດໄລ່ລາຄາບໍລິການພຽງແຕ່ 5,000 ກີບເທົ່ານັ້ນ, ໂດຍບໍ່ຈຳກັດເວລາ. ສຳລັບນັກທ່ອງທ່ຽວທີ່ເຂົ້າມາທ່ຽວ ແລະ ພັກຢູ່ຣີສອດ ກໍມີສອງລາຄາຄື ຈອງຫ້ອງພັກຕຽງດ່ຽວລາຄາ 80,000 ກີບ, ຟຣີສຳລັບການແຊ່ ຫຼື ຫຼິ້ນນ້ຳອຸ່ນ ແລະ ຫ້ອງພັກຕຽງຄູ່ລາຄາ 100,000 ກີບ, ຟຣີແຊ່ຫຼິ້ນນ້ຳອຸ່ນ. ນອກຈາກນັ້ນຍັງມີການບໍລິການໃນການກາງເຕັນ, ເຊິ່ງຈະຄິດໄລ່ລາຄາຄ່າເຕັນແມ່ນ 50,000 ກີບຕໍ່ໜຶ່ງຄືນ. ເຈົ້າ, ໂຕນີ້ທາງເຮົາກໍຢາກຝາກໄວ້ເນາະ ສຳລັບແຂກທຸກທ່ານ, ບໍ່ວ່າຈະເປັນແຂກຄົນລາວ, ແຂກຕ່າງປະເທດ, ທາງບໍ່ນ້ຳອຸ່ນກາສີຂອງພວກເຮົາກໍຂໍເຊີນຊວນເນາະ ບັນດາທ່ານ, ທ່ານໃດທີ່ສົນໃຈທີ່ຢາກຈະມາທ່ຽວລາວ, ບໍ່ນ້ຳອຸ່ນເມືອງກາສີຂອງເຮົາກໍເປັນແຫຼ່ງທ່ອງທ່ຽວໜຶ່ງ, ຖືວ່າເປັນແຫຼ່ງທ່ອງທ່ຽວທີ່ໄດ້ຮັບການພັດທະນາມາໃນຍຸກນີ້. ແຕ່ວ່າຈຸດສຳຄັນຂອງມັນກໍຄືວ່າບໍ່ຕ້ອງປະສົມນ້ຳເຢັນອີ່ຫຍັງ, ອັນໂຕນີ້ທຳມະຊາດສ້າງສັນເອງ. ສຳລັບລະດູທີ່ນັກທ່ອງທ່ຽວມາທ່ຽວຫຼາຍກວ່າໝູ່ນັ້ນ ແມ່ນຕັ້ງແຕ່ເດືອນຕຸລາຫາເດືອນມິຖຸນາຂອງແຕ່ລະປີ. ສ່ວນລະດູທີ່ມີນັກທ່ອງທ່ຽວເຂົ້າມາໜ້ອຍ, ທາງຣີສອດກໍໄດ້ຈັດໂປຣໂມຊັນພິເສດ ໂດຍການພາແຂກໄປທ່ຽວນ້ຳຕົກນ້ຳແກ່ນຟຣີ ເພື່ອເປັນການດຶງດູດນັກທ່ອງທ່ຽວ.